ເມືອງວຽງຄຳ ແຂວງຫຼວງພະບາງ ກໍເປັນອີກເມືອງໜຶ່ງທີ່ນອນໃນ 10 ເມືອງ 3 ແຂວງເປົ້າໝາຍ ຂອງແຜນງານພັດທະນາເຂດເນີນສູງ NUDP ສາລີ ໄດ້ໃຫ້ການຊ່ວຍເຫຼືອທາງດ້ານພື້ນຖານໂຄງລ່າງ ເປັນຕົ້ນ ຫົນທາງ, ການກໍ່ສ້າງນ້ຳລິນນ້ຳສະອາດ, ການກໍ່ສ້າງຊົນລະປະທານຂະໜາດນ້ອຍ ໃຫ້ປະຊາຊົນທີ່ຢູ່ເຂດຫ່າງໄກສອກຫຼີກ, ຈັດສັນແບ່ງດິນແບ່ງປ່າໃຫ້ປະຊາຊົນຄຸ້ມຄອງ, ຈັດສັນອາຊີບໃຫ້ກັບປະຊາຊົນ, ຊຸກຍູ້ສົ່ງເສີມໃຫ້ປະຊາຊົນຫັນມາປູກຝັງ ແລະ ລ້ຽງສັດໃຫ້ຫຼາຍກາຍເປັນສິນຄ້າ. ພວກເຮົານີ້ແມ່ນສົມທົບກັບແຂວງກັບເມືອງຫັ້ນ ປະຕິບັດຕາມທິດສາມສ້າງຫັ້ນແຫຼະ ແບ່ງການຄຸ້ມຄອງ ແບ່ງຄວາມຮັບຜິດຊອບຫັ້ນ ໃນການປະຕິບັດໂຄງການດັ່ງກ່າວຫັ້ນ ແລະ ພວກເຮົາມາກວດເບິ່ງ ເພາະວ່າເຂດດັ່ງກ່າວນີ້ຖືວ່າເປັນເຂດຈຸດສຸມຂອງໂຄງການທີ່ໄດ້ຮັບຜົນດີເນາະ ເປັນຕົວແບບຂອງຊົນລະປະທານຊຸມຊົນນັ້ນທີ່ໄດ້ຮັບຜົນດີ ເພາະວ່າໄດ້ມີສ່ວນຮ່ວມລະຫວ່າງສູນກາງ ລະຫວ່າງແຂວງ ໂດຍສະເພາະແລ້ວແມ່ນເມືອງກັບບ້ານຫັ້ນ ກັບປະຊາຊົນຫັ້ນ ໝາຍເຖິງວ່າລັດກັບປະຊາຊົນພ້ອມກັນເຮັດຫັ້ນນະ ແລະ ທາງລັດນີ້ກໍໄດ້ປະກອບສ່ວນດ້ານທຶນ ດ້ານວິຊາການ ດ້ານເຕັກນິກຫັ້ນ ແລະ ທາງເມືອງ ທາງບ້ານຫັ້ນກໍໄດ້ປະກອບສ່ວນດ້ານແຮງງານ ແລະ ດ້ານວັດຖຸ ປະກອບໃນການກໍ່ສ້າງຊົນລະປະທານ ຝາຍທີ່ພວກເຮົາເຫັນຢູ່ເບື້ອງຫຼັງນີ້ ແລະ ໂຄງການດັ່ງກ່າວນີ້ສຳລັບພວກເຮົານີ້ມີຄວາມສຳຄັນ ເພາະໃນເຂດພາກເໜືອນີ້ ເຮົາຮູ້ດີແລ້ວມັນມີບັນຫາຈຳກັດຫຼາຍເນາະ ເພາະວ່າມັນເປັນເຂດພູດອຍເດ້ ແຕ່ວ່າພ້ອມດຽວກັນເຖິງຈະມີທ່າແຮງຫຼາຍຄືກັນ ຈັ່ງຊັ້ນແລ້ວເຮົາເຮັດແນວໃດແມ່ນດັດປັບ ນຳໃຊ້ການພັດທະນາລະບົບໂຄງລ່າງນີ້ໃຫ້ມັນເຂົ້າກັບສິ່ງແວດລ້ອມໃນເຂດນີ້ ກໍແມ່ນເຮັດຂະໜາດນ້ອຍຫັ້ນແຫຼະ ເຮັດຂະໜາດນ້ອຍໃຫ້ມັນເໝາະສົມ ແລະ ຖືວ່າໂຄງການຕ່າງໆນີ້ກໍແມ່ນຂະໜາດສ່ຳດຽວກັນນີ້ແຫຼະ ເພາະເຮົາເຮັດນີ້ແມ່ນຮັບໃຊ້ກັນໃນເນື້ອທີ່ກໍວ່າ 20 30 ສູງສຸດກໍ 50 ເຮັກຕາ ຖືວ່າກໍແມ່ນຫຼາຍແລ້ວ ແລະ ໃນເນື້ອທີ່ດັ່ງກ່າວນີ້ ນ້ອຍຢູ່ ຖ້າທຽບໃສ່ທົ່ງພຽງ ແຕ່ເບິ່ງໃນເຂດພູດອຍນີ້ແມ່ນວ່າຊ່ອຍຫຼາຍເດ້ ໂດຍສະເພາະຊ່ອຍປະຊາຊົນຫັ້ນແມ່ນແກ້ໄຂການຜະລິດສະບຽງອາຫານ ມັນຮັບປະກັນຄວາມໝັ້ນຄົງການຜະລິດສະບຽງອາຫານຫັ້ນ ທັງຜະລິດເປັນສິນຄ້າອີກ ບໍ່ວ່າໃນເຂດລະດູຝົນ ແລະ ລະດູແລ້ງ ແລະ ບັນຫາສຳຄັນແມ່ນມັນປະກອບສ່ວນໃນການຍຸຕິການຖາງປ່າເຮັດໄຮ່ ອັນນີ້ມັນມີບັນຫາສຳຄັນຫຼາຍ ຈັ່ງຊັ້ນມັນຈັດສັນອາຊີບຄົງທີ່ ແລະ ພວກເຮົາຖືເປັນໂຄງການທີ່ສຳຄັນ ແລະ ເຮົາມາຈຸດນີ້ກໍແມ່ນຖືວ່າເປັນຕົວແບບໜຶ່ງໃນການປະຕິບັດນະໂຍບາຍສາມສ້າງຫັ້ນແຫຼະ ຖືວ່າເຮັດໄດ້ດີ ແມ່ນວ່າອັນນີ້ປະຊາຊົນເຮັດເອງໝົດເດ້ກັບເມືອງ ແມ່ນວ່າພວກເຮົານີ້ມີແຕ່ສູນກາງກັບແຂວງນີ້ມີແຕ່ສະໜັບສະໜູນ ຫຼືເວົ້າຫັ້ນແຫຼະ ດ້ານວັດຖຸປັດໄຈເນາະ ທຶນຮອນ ແລະ ດ້ານວິຊາການຫັ້ນ ສ່ວນຈັດຕັ້ງປະຕິບັດແມ່ນມອບໃຫ້ເມືອງ, ບ້ານ ແລະ ປະຊາຊົນ. ເອົາແທ້ຢູ່ໃນແຂວງຫຼວງພະບາງນີ້ ເນື້ອທີ່ທັງໝົດມີ 16,875 ກິໂລຕາແມັດ ແລ້ວເນື້ອທີ່ສ່ວນໃຫຍ່ແມ່ນເປັນພູດອຍ ແລະ ຢູ່ໃນນີ້ປະຊາຊົນສ່ວນໃຫຍ່ແມ່ນອາໄສການຜະລິດກະສິກຳເປັນອາຊີບຕົ້ນຕໍ. ຈາກແຂວງທີ່ເປັນພູດອຍນີ້ ແມ່ນເຂົາເຈົ້າໄດ້ສຸມໃສ່ໃນການປູກເຂົ້າເປັນສ່ວນໃຫຍ່, ແຕ່ວ່ານະໂຍບາຍຂອງພັກ ແລະ ລັດຖະບານເຮົານີ້ແມ່ນເຮັດແນວໃດກໍເພື່ອວ່າໃຫ້ປະຊາຊົນຫັ້ນຫຼຸດຜ່ອນການຖາງປ່າເຮັດໄຮ່ປູກເຂົ້າ ໄປຫັນໄປເຮັດອາຊີບອື່ນທີ່ໝັ້ນທ່ຽງ ແລະ ກໍມີລາຍຮັບສູງກວ່າ. ຈາກໂຕນີ້ນີ້ແມ່ນທາງເບື້ອງຫຼວງພະບາງຂອງພວກຂ້າພະເຈົ້າ ກໍໄດ້ມີການຊຸກຍູ້ສົ່ງເສີມໃນການຜະລິດເປັນສິນຄ້າ. ຢູ່ໃນຫັ້ນ ວຽກງານການປູກເຂົ້ານີ້ແມ່ນເນື້ອທີ່ໜ້ອຍທີ່ສຸດຢູ່ຫຼວງພະບາງ, ແຕ່ເຮັດແນວໃດເພື່ອນຳໃຊ້ເນື້ອທີ່ໃຫ້ມັນມີຜົນປະໂຫຍດຫັ້ນ ແມ່ນພວກຂ້າພະເຈົ້າກໍໄດ້ສຸມໃສ່ໃນການສ້າງຊົນລະປະທານ ເພື່ອໃຫ້ປະຊາຊົນມີເງື່ອນໄຂສະດວກໃນການຜະລິດເຂົ້ານານີ້. ແລ້ວກໍຂ້າພະເຈົ້າກໍສະແດງຄວາມຂອບໃຈນຳເບື້ອງພັກລັດຖະບານ ໂດຍສະເພາະແມ່ນກະຊວງກະສິກຳປ່າໄມ້ ໄດ້ໃຫ້ການຊ່ວຍເຫຼືອແກ່ແຂວງຫຼວງພະບາງໃນການສ້າງຊົນລະປະທານຢູ່ຫຼາຍແຫ່ງ ແລ້ວກໍສະເພາະຢູ່ໃນເມືອງວຽງຄຳນີ້ ຢູ່ໃນສະຖານທີ່ແຫ່ງນີ້ນີ້ແມ່ນຝາຍນ້ຳຊົນລະປະທານນ້ຳຊອຍ 1 ນ້ຳຊອຍ 2 ຊຶ່ງວ່າໄດ້ຈັດຕັ້ງປະຕິບັດຢູ່ເມືອງວຽງຄຳ ກໍເປັນເມືອງທຸກຍາກຂອງແຂວງຫຼວງພະບາງ. ຢູ່ນີ້ຖ້າຈະເວົ້າແລ້ວແມ່ນພື້ນທີ່ທີ່ຈະເຮັດນາ ທີ່ຈະໄດ້ເນື້ອທີ່ຊົນລະປະທານຄືແນວນີ້ນີ້ແມ່ນມີໜ້ອຍທີ່ສຸດ. ແລ້ວຂ້າພະເຈົ້າກໍໄດ້ຮັບການລາຍງານວ່າ ໃນການສ້າງຊົນລະປະທານແຫ່ງນີ້ນີ້ ແມ່ນໄດ້ນຳໃຊ້ງົບປະມານເຖິງ 700 ລ້ານກວ່າກີບ. ຖ້າຈະເວົ້າທຽບໃສ່ຢູ່ໃນເຂດທົ່ງພຽງ ກໍເຫັນວ່າສູງ, ແຕ່ວ່າການປະຕິບັດຢູ່ພູດອຍ ໄດ້ຮັບນ້ຳຊົນລະປະທານໂຕນີ້ນີ້ຈະເປັນ 30 ເຮັກຕານີ້ແມ່ນມີຄວາມສຳຄັນຫຼາຍ, ເພາະວ່າຈະຊ່ວຍປະຊາຊົນໃນການຫຼຸດຜ່ອນການຖາງປ່າເຮັດໄຮ່ປູກເຂົ້າຢູ່ນີ້ ຫັນມາໃນການເຮັດນາ. ມາຮອດປັດຈຸບັນນີ້ຖືວ່າແຜນງານພັດທະນາເຂດເນີນສູງໃນພາກເໜືອ ສປປ ລາວ ນີ້ຖືວ່າໃຫ້ການສະໜັບສະໜູນພະແນກກະສິກຳທີ່ເຮົານີ້ກໍ ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງຂະໜາດນ້ອຍໃນຊົນລະປະທານ. ຕໍ່ບັນຫາດັ່ງກ່າວ ໃນສະເພາະປີນີ້ ທາງໂຄງການນີ້ກໍຖືວ່າໄດ້ສະໜັບສະໜູນໃຫ້ພວກເຮົາໄດ້ກໍ່ສ້າງພື້ນຖານໂຄງລ່າງຊົນລະປະທານນີ້ກໍຖືວ່າມີເກົ້າແຫ່ງ ແລະກໍນ້ຳລິນນີ້ກໍ 32 ແຫ່ງ ນອນຢູ່ໃນສາມເມືອງເປົ້າໝາຍ ເມືອງວຽງຄຳ, ເມືອງປາກແຊງ ແລະ ເມືອງໂພນໄຊ ແລະ ຜ່ານການເຄື່ອນໄຫວຈັດຕັ້ງປະຕິບັດນີ້ຖືວ່າໂຄງການນ້ຳລິນຖືວ່າສຳເລັດປະມານ 90 ເປີເຊັນລະເນາະ ແລະ ບັດນີ້ໂຄງການກໍ່ສ້າງພື້ນຖານໂຄງລ່າງ ໂດຍສະເພາະຊົນລະປະທານນີ້ ມາຮອດປັດຈຸບັນນີ້ມີເກົ້າໂຄງການ ສຳເລັດໄປ 100 ສ່ວນຮ້ອຍລະແມ່ນເຈັດໂຄງການ ຍັງພຽງແຕ່ສອງໂຄງການ ແຕ່ສອງໂຄງການຄືເຮົາມາເບິ່ງຊຸມື້ນີ້ກໍຖືວ່າໄດ້ປະມານ 80 ເປີເຊັນ ອັນນີ້ຄິດວ່າຈະເຮັດໃຫ້ການພັດທະນາພື້ນຖານໂຄງລ່າງນີ້ ຮັບໃຊ້ໃຫ້ແກ່ລະດູນາປີນີ້ຖືວ່າໃຫ້ໄດ້ 100 ສ່ວນຮ້ອຍເນາະ. ອັນນີ້ໂຄງການນີ້ກໍຖືວ່າແຕ່ເກົ່າກໍແມ່ນເຮັດເປັນຝາຍໄມ້ປະຖົມປະຖານ ມາຮອດປັດຈຸບັນນີ້ກໍຖືວ່າໄດ້ກໍ່ສ້າງຝາຍຊົນລະປະທານນີ້ ແລະ ຜູ້ຮັບຜົນປະໂຫຍດນີ້ສະເພາະຫົວງານໂຕນີ້ກໍປະມານ 36 ຄອບຄົວ ແລະ ສາມາດຫົດເນື້ອທີ່ໄດ້ປະມານ 15 ເຮັກຕາກວ່າ ຄາດວ່າຈະເຮັດນາໄດ້ສອງລະດູ. ອັນນີ້ກໍຊິເປັນອັນໜຶ່ງທີ່ຊິແກ້ໄຂຄວາມທຸກຍາກ ແລະ ຊິແກ້ໄຂວຽກງານການຍຸຕິການໄຮ່ໄປໄຮ່ໃຫ້ໄດ້ໂດຍພື້ນຖານຢູ່ໃນເຂດພູດອຍ. ເມືອງວຽງຄຳ ເປັນເມືອງໜຶ່ງໃນ 12 ເມືອງ ແລະ ເປັນໜຶ່ງໃນສີ່ເມືອງທຸກຍາກຂອງແຂວງຫຼວງພະບາງ, ເຊິ່ງຕັ້ງຢູ່ທາງທິດຕາເວັນອອກສຽງເໜືອ, ຫ່າງຈາກເທດສະບານແຂວງ 200 ກິໂລແມັດ, ປະກອບມີເກົ້າກຸ່ມບ້ານ, ມີ 71 ບ້ານ, ມີພົນລະເມືອງທັງໝົດ 29,589 ຄົນ, ຍິງ 14,498 ຄົນ. ໃນນັ້ນມີບ້ານທຸກຍາກ 26 ບ້ານ, ມີ 617 ຄອບຄົວ. ເພື່ອເປັນການປະກອບສ່ວນໃນການພັດທະນາສ້າງສາປະເທດຊາດ, ແຜນງານພັດທະນາເຂດເນີນສູງ NUDP ສາລີ ກໍໄດ້ໃຫ້ການຊ່ວຍເຫຼືອທາງດ້ານການກໍ່ສ້າງນ້ຳລິນ, ນ້ຳສະອາດ ທົ່ວເມືອງມີ 10 ບ້ານ ແລະ ການກໍ່ສ້າງຊົນລະປະທານຂະໜາດນ້ອຍມີໜຶ່ງແຫ່ງ, ສ້ອມແປງ ແລະ ຕໍ່ເຕີມສອງແຫ່ງ. ພວກເຮົາກຳລັງຈັດຕັ້ງປະຕິບັດຢູ່ສອງອົງປະກອບ ຫຼືວ່າສອງໂຄງການເນາະ, ເຊິ່ງວ່າໃນນັ້ນຫັ້ນແມ່ນໂຄງການພັດທະນາພື້ນຖານໂຄງລ່າງກະສິກຳ ແລະ ຊົນນະບົດຂະໜາດນ້ອຍ, ເຊິ່ງວ່າໂຄງການໂຕນີ້ນີ້ ໝາຍຄວາມວ່າພວກເຮົາກໍຍັງສືບຕໍ່ຈັດຕັ້ງປະຕິບັດຢູ່ໃນ 10 ເມືອງຂອງສາມແຂວງ ຄືແຂວງຜົ້ງສາລີ, ແຂວງຫົວພັນ ແລະ ກະແຂວງຫຼວງພະບາງ. ເຊິ່ງມາຮອດປັດຈຸບັນນີ້ ກໍໄດ້ຈັດຕັ້ງປະຕິບັດ ແລະ ກຳລັງຈັດຕັ້ງປະຕິບັດຢູ່ໃນ 119 ໂຄງການຍ່ອຍ, ໃນນັ້ນຫັ້ນມີນ້ຳສະອາດຫັ້ນແມ່ນ 88 ໂຄງການຍ່ອຍ ແລະ ກະຊົນລະປະທານຂະໜາດນ້ອຍຢູ່ 31 ໂຄງການຍ່ອຍ. ນ້ຳສະອາດນີ້ສ່ວນໃຫຍ່ພວກເຮົາກໍແມ່ນອີງໃສ່ແຜນພັດທະນາເສດຖະກິດສັງຄົມ ຫຼືວ່າແຜນພັດທະນາຊົນນະບົດຂອງເມືອງຫັ້ນເປັນບ່ອນອີງ ແລະ ກໍອີງໃສ່ທ່າແຮງ ແລະ ຄວາມຕ້ອງການຕົວຈິງຂອງປະຊາຊົນ. ເຊິ່ງວ່າປັດຈຸບັນນີ້ພວກເຮົາກໍຖືວ່າສຳເລັດໄປແລ້ວຈຳນວນ 62 ໂຄງການຍ່ອຍໃນນ້ຳສະອາດເນາະ ໃນ 88 ໂຄງການຍ່ອຍຫັ້ນ ແລະ ມູນຄ່າການລົງທຶນໃນແຕ່ລະໂຄງການຍ່ອຍຫັ້ນ ກໍຢູ່ລະຫວ່າງ 50 ລ້ານຫາ 200 ລ້ານ ສະເພາະນ້ຳສະອາດ ແລະ ສະເລ່ຍແລ້ວກໍຢູ່ປະມານ 100 ລ້ານຕໍ່ໂຄງການຍ່ອຍ ແລະ ຈຳນວນຜູ້ໄດ້ຮັບຜົນປະໂຫຍດນີ້ກໍປະມານ 39,200 ຄົນທີ່ໄດ້ຮັບຜົນປະໂຫຍດຈາກກິດຈະກຳ ຫຼືວ່າໂຄງການຍ່ອຍນ້ຳສະອາດ. ແລະ ໃນປີ 2017 ນີ້ ພວກເຮົາເລັງໃສ່ເລື່ອງຊົນລະປະທານຂະໜາດນ້ອຍ ເຊິ່ງມີທັງກໍ່ສ້າງໃໝ່ ແລະ ກະຟື້ນຟູອັນເກົ່າ ຊຶ່ງກຳລັງຈັດຕັ້ງປະຕິບັດຢູ່ 31 ໂຄງການໃນ 10 ເມືອງ ແລະ 31 ໂຄງການນີ້ຈະມີເນື້ອທີ່ຫົດຢູ່ປະມານ 750 ເຮັກຕາ ແລະ ມູນຄ່າການລົງທຶນໃນການກໍ່ສ້າງສ້ອມແປງຊົນລະປະທານນີ້ ກະຢູ່ລະຫວ່າງໂຄງການລະ 100 ລ້ານຫາ 700 ລ້ານຕໍ່ໂຄງການຍ່ອຍ, ສະເລ່ຍແລ້ວກະຕົກຢູ່ປະມານ 280 ລ້ານກີບຕໍ່ໂຄງການຍ່ອຍ ແລະ ຜູ້ໄດ້ຮັບຜົນປະໂຫຍດຈາກຊົນລະປະທານນີ້ ຫຼືວ່າຜູ້ທີ່ວ່າມີເນື້ອທີ່ນາເນາະ ແລະ ຢູ່ 10,600 ຄົນເນາະ ຈະໄດ້ຮັບຜົນປະໂຫຍດຈາກວຽກຊົນລະປະທານທີ່ພວກເຮົາສ້ອມແປງ ແລະ ກະສ້າງໃໝ່. ໂຄງການສາລີເວົ້າລວມແລ້ວ ກິດຈະກຳຫຼັກແລ້ວມັນເຂົ້າຢູ່ທັງໝົດ ແລ້ວມັນມີຢູ່ສາມເມືອງ ກໍຄືເມືອງວຽງຄຳ, ເມືອງໂພນໄຊ, ເມືອງປາກແຊງ. ໃນນັ້ນກໍມີສອງກິດຈະກຳຫຼັກ, ໜຶ່ງ ແລ້ວແມ່ນນ້ຳສະອາດໃນຮອບທີໜຶ່ງ ແລ້ວກໍສອງ ແລ້ວແມ່ນຊົນລະປະທານເພື່ອການຜະລິດ. ມາຮອດຮອບທີສອງນີ້ ເວົ້າລວມ ເວົ້າສະເພາະໂຄງການສາລີ NUDP ສາລີນີ້ແມ່ນໄດ້ຮັບທຶນຊ່ວຍເຫຼືອລ້າຈາກຜູ້ໃຫ້ທຶນ ກໍຄືຊ່ວຍເຫຼືອລ້າຈາກຝຣັ່ງ ກໍຄື AFD ເນາະ. ໃນນັ້ນລະແມ່ນລວມເອົາຢູ່ທັງໝົດ ກິດຈະກຳຮອບທີສອງລະແມ່ນມີເກົ້າໂຄງການ. ໂຄງການຊົນລະປະທານໃນເກົ້າໂຄງການນີ້ ເມືອງວຽງຄຳມີສາມໂຄງການ, ເມືອງໂພນໄຊມີສາມ ແລ້ວກໍເມືອງປາກແຊງມີສາມ. ຜ່ານການຈັດຕັ້ງປະຕິບັດ ໂຄງການສາລີນັ້ນແມ່ນອີງໃສ່ກ່ຽວກັບແຜນຍຸດທະສາດຂອງເມືອງ ກໍຄືຂອງແຂວງ ວ່າດ້ວຍການແບ່ງຂັ້ນຄຸ້ມຄອງໃນການຮັບເໝົາກ່ຽວກັບການຈັດຕັ້ງປະຕິບັດ ເພື່ອໃຫ້ມັນຖືກຕ້ອງຕາມພາລະບົດບາດ, ສິດ ແລະ ໜ້າທີ່ຂອງການມອບເໝົາ. ດັ່ງນັ້ນ ໂຄງການສາລີກໍນອນຢູ່ໃນແຜນຍຸດທະສາດຂອງເມືອງ ແລະ ກໍຄືຂອງພະແນກກະສິກຳ ແລະ ກໍໄດ້ແບ່ງຂັ້ນຄຸ້ມຄອງໃນການຈັດຕັ້ງປະຕິບັດ ແບ່ງອອກເປັນສອງຂັ້ນຕອນ ຄື ໜຶ່ງ ເວົ້າເລື່ອງກ່ຽວກັບການຈັດສົ່ງວັດສະດຸແບບມອບເໝົາ ປະຊາຊົນກັບວິຊາການເປັນຜູ້ຈັດຕັ້ງປະຕິບັດ. ສອງ ກໍເວົ້າແບບມອບເໝົາໃນການກໍ່ສ້າງ ໂດຍແມ່ນບໍລິສັດເປັນຜູ້ມອບເໝົາ. ໃນການຈັດຕັ້ງປະຕິບັດນີ້ ກໍມີແຮງງານຕົ້ນຕໍ ກໍຄືປະຊາຊົນຜູ້ໄດ້ຮັບຜົນປະໂຫຍດເຂົ້າໃນການກໍ່ສ້າງ. ໜ້າວຽກທີ່ໄດ້ຈັດຕັ້ງປະຕິບັດຂອງປະຊາຊົນກໍມີຢູ່ ໜຶ່ງ ແລ້ວກໍແຮງງານສົມທົບ, ສອງ ແລ້ວກໍວັດຖຸທ້ອງຖິ່ນທີ່ມີ ກໍຄືໄມ້ຄ້ຳແບບ ແລ້ວກໍແຮງງານ ແລ້ວກໍປຸກແຄມສະຖານທີ່ບ່ອນພັກເຊົາຂອງທາງດ້ານວິຊາການ. ຢູ່ໃນຊຸດທຳອິດ ພວກເຮົາກໍໄດ້ຮັບທຶນການກໍ່ສ້າງນ້ຳລິນຈຳນວນ 10 ບ້ານ ຂອງໂຄງການດັ່ງກ່າວ. ພວກເຮົາກໍໄດ້ຈັດຕັ້ງປະຕິບັດ ກໍຖືວ່າມາຮອດປັດຈຸບັນກໍຖືວ່າສຳເລັດ 100 ສ່ວນ 100 ເພື່ອໃຫ້ພໍ່ແມ່ປະຊາຊົນໄດ້ນຳໃຊ້ນຳ ເພື່ອແກ້ໄຂຄວາມທຸກຍາກຫັ້ນ ຫຼຸດຜ່ອນໃຫ້ເດັກນ້ອຍ ແລະ ແມ່ຍິງໄປເອົານ້ຳຢູ່ໄກຫັ້ນແຫຼະ ວ່າເຂົາໝົດ. ແລະ ຈາກນັ້ນມາຮອດຊ່ວງສອງນີ້ ໂຄງການພວກເຮົາກໍໄດ້ໂຄງການກໍ່ສ້າງຊົນລະປະທານໜຶ່ງແຫ່ງ ແລະ ກໍໂຄງການອັນຕໍ່ເຕີມຂອງເມືອງກໍສອງໂຄງການ. ໂຄງການທີໜຶ່ງກໍແມ່ນການຕໍ່ເຕີມຊົນລະປະທານອັນນີ້ເນາະ ກໍແມ່ນຢູ່ນ້ຳຊອຍ 1 ນີ້ເນາະ ຖືວ່າມູນຄ່າກໍ 140 ກວ່າລ້ານ ແລະ ເຮັດຂອງເມືອງ ຕໍ່ເຕີມຂອງເມືອງປະມານ 150 160 ແມັດເນາະ. ອັນນີ້ກໍຖືວ່າເປັນໂຄງການໜຶ່ງ ໂດຍແມ່ນທຶນຈັດສົ່ງພັດສະດຸ ແລະ ຊອກນາຍຊ່າງສົມທົບກັບຊາວບ້ານ ເປັນຜູ້ຈັດຕັ້ງປະຕິບັດຢູ່ໃນຫັ້ນ. ແຮງງານຂອງປະຊາຊົນຊາວບ້ານໄດ້ປະກອບກໍຮອດ 400-500 ແຮງງານ. ອັນນີ້ແມ່ນຢູ່ໂຄງການນ້ຳຊອຍ 1 ໂດຍສະເພາະກໍແມ່ນຢູ່ນາແວນນີ້ເນາະ. ແລະ ສ່ວນໂຄງການອັນທີສອງ ພວກເຮົາກໍໄດ້ໂຄງການຕໍ່ເຕີມຂອງເມືອງໂດຍເສີມເຫຼັກເນາະ ຖືວ່າຢູ່ຫ້ວຍເງິນ ບ້ານນານ້ອຍເນາະ. ແຕ່ອັນນັ້ນກໍຖືວ່າແມ່ນມູນຄ່າຫັ້ນກໍຖືວ່າແມ່ນ 400 ກວ່າລ້ານເນາະ ແລະ ກໍແມ່ນທຶນປະກອບສ່ວນຂອງຊາວບ້ານຫັ້ນກໍຖືວ່າແມ່ນ 600 ກວ່າແຮງງານ. ແລະ ຈາກນັ້ນພວກເຮົາຈຶ່ງໄດ້ທຶນກໍ່ສ້າງຊົນລະປະທານນາແວນ ອັນນ້ຳຊອຍ 2 ນີ້ ໂດຍສະເພາະກໍແມ່ນຢູ່ນາແວນນີ້. ຢູ່ໃນທຶນໂຕນີ້ກໍແມ່ນບໍລິສັດເພິ່ນກໍເປັນຜູ້ຈັດການປະມູນ ຖືວ່າໄດ້ເປັນໂຄງການຂອງບໍລິສັດລັດວິສາຫະກິດຊົນລະປະທານ ແລະ ກໍມີປະກອບສ່ວນແຮງງານຂອງປະຊາຊົນ ສິ່ງໃດທີ່ວ່າຢູ່ທ້ອງຖິ່ນມີເນາະ ເປັນໄມ້ແບບ ເປັນແຮງງານຊ່ວຍ ອັນນັ້ນກໍຖືວ່າແຮງງານກໍຖືວ່າປະກອບສ່ວນກໍ 500-600 ແຮງງານ. ອັນນັ້ນກໍຖືວ່າແມ່ນໂຄງການດັ່ງກ່າວນີ້ເນາະ ແມ່ນເຮັດໃຫ້ ເຮັດແນວໃດກໍເຮັດເພື່ອແກ້ໄຂຊີວິດການເປັນຢູ່ຂອງພໍ່ແມ່ປະຊາຊົນຫັ້ນແຫຼະ. ເຮັດແນວໃດເພື່ອໃຫ້ມີນ້ຳພຽງພໍຕໍ່ການຜະລິດ ໂດຍສະເພາະກໍແມ່ນໃຫ້ມັນໄດ້ສອງລະດູຫັ້ນແຫຼະ ເຮັດນາປີ ເຮັດນາແຊງ. ອັນນີ້ກໍແມ່ນໂຄງການເພິ່ນໄດ້ສະໜັບສະໜູນແນວນັ້ນ. ອັນນີ້ກໍຍ້ອນພາກລັດຂັ້ນເທິງ ຄືທາງກະຊວງກະສິກຳ ພະແນກກະສິກຳແຂວງ ກໍຖືຄະນະນຳຂັ້ນເມືອງທຸກຂັ້ນ ພວກເຮົາກໍໄດ້ສຸມໃສ່ປຸກລະດົມໃຫ້ພໍ່ແມ່ປະຊາຊົນເຂົ້າໃຈໃນການປະກອບສ່ວນໃຫ້ສຳເລັດຜົນຫັ້ນແຫຼະ. ບ້ານນາແວນ ເມືອງວຽງຄຳ ແຂວງຫຼວງພະບາງ ໄດ້ຮັບການຊ່ວຍເຫຼືອສອງໂຄງການ. ໂຄງການທີໜຶ່ງ ແມ່ນໂຄງການສ້ອມແປງ ແລະ ຕໍ່ເຕີມຊົນລະປະທານນ້ຳຊອຍ 1 ມີຄວາມຍາວຂອງຄອງເໝືອງ 150 ແມັດ, ສາມາດຫົດເນື້ອທີ່ໄດ້ 19 ກວ່າເຮັກຕາ, ລວມມູນຄ່າທັງໝົດ 241 ລ້ານກວ່າກີບ. ແຮງງານສົມທົບຂອງປະຊາຊົນ 500 ແຮງງານ, ຍິງ 220 ແຮງງານ, ມີຄອບຄົວທີ່ໄດ້ຮັບຜົນປະໂຫຍດຈຳນວນ 36 ຄອບຄົວ. ໂຄງການທີສອງ ແມ່ນໂຄງການກໍ່ສ້າງຊົນລະປະທານນ້ຳຊອຍ 2, ສ້າງຝາຍນ້ຳລົ້ນໜຶ່ງແຫ່ງ, ມີຄວາມກວ້າງ 32 ແມັດ, ຄອງເໝືອງເບຕົງເສີມເຫຼັກ, ມີຄວາມຍາວ 250 ແມັດ, ຕັດສັນຄອງດິນ ມີຄວາມຍາວ 450 ແມັດ, ສາມາດຫົດເນື້ອທີ່ໄດ້ທັງໝົດ 15 ກວ່າເຮັກຕາ. ມີແຮງງານປະກອບສ່ວນໃນການກໍ່ສ້າງຈຳນວນ 600 ແຮງງານ, ຍິງ 255 ແຮງງານ, ລວມມູນຄ່າທັງໝົດ 770 ລ້ານກວ່າກີບ, ສາມາດຜະລິດກະສິກຳໄດ້ສອງລະດູ, ທັງເປັນການຊຸກຍູ້ສົ່ງເສີມປະຊາຊົນຜະລິດເພື່ອຄ້ຳປະກັນສະບຽງອາຫານ, ຜະລິດໃຫ້ຫຼາຍກາຍເປັນສິນຄ້າເທື່ອລະກ້າວ. ຢູ່ໃນແຜນງານ NUDP ສາລີນີ້ ໄດ້ສະໜັບສະໜູນທຶນຈຳນວນໜຶ່ງ ເພື່ອກໍ່ສ້າງຊົນລະປະທານຢູ່ໃນສາມບ້ານ, ຢູ່ໃນສາມບ້ານ ສາມຈຸດເມືອງວຽງຄຳນີ້ ຄືວ່າ ອັນທີໜຶ່ງກໍແມ່ນບ້ານນາແວນ, ນ້ຳຊອຍບ້ານນາແວນໜຶ່ງ ແລ້ວກໍນ້ຳຊອຍບ້ານນາແວນສອງ, ສາມແມ່ນໂຄງການຫ້ວຍເງິນ ບ້ານນານ້ອຍ. ຢູ່ໃນນີ້ກໍມີໜຶ່ງໂຄງການທີ່ວ່າເປັນການຈັດສົ່ງວັດສະດຸ ເພື່ອໃຫ້ແຮງງານຊຸມຊົນປະກອບສ່ວນ. ໜຶ່ງໃນນັ້ນກໍເປັນການຕໍ່ເຕີມຂອງເມືອງ ຫຼືວ່າຢູ່ໃນອີກໂຄງການໜຶ່ງກໍແມ່ນການຕໍ່ເຕີມຂອງເມືອງຄືກັນ ຄືຊົນລະປະທານຫ້ວຍເງິນບ້ານນານ້ອຍຫັ້ນເນາະ ແຕ່ວ່າເປັນມູນຄ່າການຮັບເໝົາຂອງບໍລິສັດ ຫຼືວ່າຢູ່ໃນນັ້ນກໍແມ່ນ ແລ້ວກໍໂຄງການໜຶ່ງກໍແມ່ນການກໍ່ສ້າງໃໝ່ເນາະ ໂດຍແມ່ນບໍລິສັດເປັນຜູ້ກໍ່ສ້າງ. ເມືອງວຽງຄຳນະ ພວກເຮົານະແມ່ນໄດ້ຊຸກຍູ້ສົ່ງເສີມ ເປັນຕົ້ນໃນການຊຸກຍູ້ສົ່ງເສີມໃນການປູກພືດລະດູແລ້ງ 2016 ແລ້ວກະລົງສົ່ງເສີມການກະກຽມການປູກພືດລະດູຝົນ. ສ່ວນຫຼາຍເມືອງວຽງຄຳເຮົາໃນໄລຍະຜ່ານມາໃນການ ຫ້ອງການກະສິກຳເຮົາໄດ້ລົງຊຸກຍູ້ສົ່ງເສີມໃນການປູກພືດລະດູຝົນ, ສ່ວນຫຼາຍແມ່ນປູກພືດຜັກ ແລ້ວກະພືດຜັກເປັນສິນຄ້າ ເປັນສາລີຫວານບໍ ເປັນກະຫຼ່ຳປີ ຜັກກາດ ໝາກແຕງ. ຂະບວນເຮັດນາແຊງຕາມແຜນການຂອງພະແນກໄດ້ວາງໃຫ້ຫ້ອງການກະສິກຳປ່າໄມ້ເມືອງວຽງຄຳ ແຕ່ວ່າແມ່ນປີນີ້ເດ້ເພິ່ນປະມານວາງແຜນ 16 ເຮັກຕາ ແຕ່ວ່າເຮົາສາມາດຍາດແຍ່ງຕາມແຜນ ແລ້ວວ່າບັນລຸຕາມແຜນໄດ້ ໄດ້ 15 ເຮັກຕາປາຍປີນີ້ນະ. ປະຊາຊົນບ້ານນາແວນນີ້ຖືວ່າມີ 72 ຫຼັງຄາເຮືອນ ແລ້ວກໍມີພົນລະເມືອງ 408 ຄົນ, ຍິງ 108 ຄົນ. ຈັກຄອບຄົວ? ທັງໝົດລະແມ່ນ 72 ຄອບຄົວ. ແລະ ນອກນັ້ນຖືວ່າຄອບຄົວທີ່ທຸກຍາກນີ້ມີ 20 ປາຍຄອບຄົວ ແລະ ມີເນື້ອທີ່ນາທັງໝົດຢູ່ບ້ານນາແວນ ສະເພາະຂອງເມືອງໂຕນີ້ເຊີ ນ້ຳເຊີ ພາຍນ້ຳຊອຍໜຶ່ງ ແລ້ວກໍພາຍນ້ຳຊອຍສອງ ຖືມີ 34 ເຮັກຕາຈຸດ 80. ນອກນັ້ນກໍຖືອ້ອມບໍລິເວນຫັ້ນ ລວມທັງໝົດກໍມີ 61 ເຮັກຕາ ແລ້ວກໍການນຳເຊີນາໂຕນີ້ມີ 30 ປາຍຄອບຄົວ ແລ້ວພາຍນ້ຳຊອຍສອງພຸ້ນກໍມີ 25 ຄອບຄົວ. ການເຮັດນານີ້ເຂົາເຈົ້າລະເອົາເປັນອາຊີບສົມຮອງ ຖືລ້ຽງສັດ ແລະ ກໍປູກພືດເປັນສິນຄ້າ. ລ້ຽງອັນໃດ? ລ້ຽງສັດ. ລ້ຽງສັດນີ້ຖືວ່າມີທາງໂຄງການເພິ່ນໃຫ້ລ້ຽງໂຕແບ້ຈຳນວນ 20 ຄອບຄົວແລ້ວ ນີ້ຂະຫຍາຍມາ. ເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ຜະລິດໃຫ້ຫຼາຍກາຍເປັນສິນຄ້າ. ສະນັ້ນ, ທາງອຳນາດການປົກຄອງແຂວງ, ອຳນາດການປົກຄອງເມືອງ ຊີ້ນຳໃຫ້ຫ້ອງການກະສິກຳ ແລະ ປ່າໄມ້ເມືອງ ນຳພາປະຊາຊົນໃນການປູກ, ການລ້ຽງ, ພ້ອມທັງຈັດຝຶກອົບຮົມ, ຖ່າຍທອດຄວາມຮູ້ເຕັກນິກວິຊາການດ້ານຕ່າງໆໃຫ້ປະຊາຊົນ, ສ້າງອາຊີບ, ສ້າງວຽກເຮັດງານທຳທີ່ໝັ້ນຄົງ ແລະ ສ້າງລາຍຮັບໃຫ້ປະຊາຊົນສາມາດຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ.